ຮະ ຈະເລີນພອນຍາດໂຍມ, ມື້ນີ້ຈະພາມາເບິ່ງຖ້ຳກົກໄຮ ທີ່ຄູບາເຄີຍເຈີສະພາວະດັບອິງໆ ແລະ ຄູບາສະບັດອອກ ບໍ່ໃຫ້ມັນດັບ ເພາະວ່າຖ້ຳແຫ່ງນີ້ນະ ມັນເຢັນ ມັນເຢັນແລ້ວມັນເຂົ້າສະມາທິໄດ້ໄວ ເພາະວ່າຈິດມັນສະຫງົບເນາະ. ນັກປະຕິບັດເຮົາ ຖ້າຜູ້ໃດໃຈກ້ານະ ຍອມເດັດດ່ຽວ ຍອມຕາຍນະ, ຖ້າບໍ່ຕາຍໃຫ້ມັນດີ ຖ້າບໍ່ດີໃຫ້ມັນຕາຍນະ, ຢູ່ຖ້ຳ 3 ເດືອນນີ້ ເຈົ້າຊິເຫັນຈິດຕົວເອງ, ຈິດເຫັນຈິດ, ຈິດເຫັນອະນັດຕາ, ເຈົ້າຊິເຫັນຄວາມເກີດດັບ ເກີດດັບ ເກີດດັບ, ເຈົ້າຊິເຈີສັດຈະຄວາມຈິງ, ເຈົ້າຊິເຫັນໂລກທັງໂລກນີ້ມັນບໍ່ທ່ຽງເນາະ. ຢູ່ທາງພຸ້ນກໍປະມານ 2 ກິໂລກວ່າ ກໍປ່າຊ້າ, ພຸ້ນກໍພູເຂົາ 41 ເຮັກຕາ, ສ່ຳຊິບຳເພັນພຽນພາວະນາເນາະ. ຕ້ອງວັດຈິດວັດໃຈວ່າຕົວເອງໃຈສ່ຳໃດ. ມາ ຕາມມາ. ນີ້ ຢູ່ໃນຖ້ຳນີ້ ເຈົ້າຊິເຈີຫຼາຍສິ່ງຫຼາຍຢ່າງເດ້. ນີ້ ງູກໍຫຼາຍ ຍາດໂຍມ. ນີ້ ນີ້ ງູນີ້ ອັນຫຍັງ ເຂົາເອີ້ນຫຍັງເກາະ ອັນນີ້ເຂົາເອີ້ນວ່າ ງູລອກຄາບຢູ່ໃນຖ້ຳ. ນີ້ໆ ມັນລອກຄາບກໍໃຫຍ່ເຕີບ. ນີ້ຖ້ຳກົກໄຮ ຖ້ຳຝຶກຈິດຝຶກໃຈ ວັດຈິດວັດໃຈຕົວເອງ ໜ້າບຳເພັນພຽນພາວະນາ. ຮັບຮອງວ່າ 3 ເດືອນ ຖ້າເຈົ້າຢູ່ໃນຖ້ຳນະ ເຈົ້າຈະເຫັນຄວາມເກີດດັບ ແລະ ເຈົ້າຊິໄດ້ປະສົບປະການ ແລະ ເຈົ້າຊິເຫັນລົມລະອຽດ ແລະ ເຈົ້າຊິເຫັນຄວາມສະຫງົບເກີດໃນຈິດໃນໃຈຕົວເອງເນາະ. ນັກປະຕິບັດເຮົາຕ້ອງມາວັດຈິດວັດໃຈເດີ. ຜີປ່າຊ້າກໍມີໃຫ້ຈຳ, ຖ້ຳກໍມີໃຫ້ຢູ່. ຖ້າຜູ້ໃດວັດຈິດວັດໃຈຕົວເອງໄດ້